ທັກທາຍສະບາຍດີເດີພີ່ນ້ອງ, ມື້ນີ້ເຊົ້າວັນພະຫັດ ມາກິນເຂົ້າອັນບ່າຍແຈ່ວແມງແຄງນ້ອຍນຳໂຕໂມະເດີພີ່ນ້ອງ. ໄດ້ຮຸບໄວ້ຈັ່ງຊີ້ເດ ມັນເຫ່ຍໄດ໋ ມັນບໍ່ໄດ້ຄືແຈ່ວປຽກ ບໍ່ໄດ້ຄືອັນແຈ່ວມັນອັນປຽກເດ້. ອັນນີ້ມັນເປັນແຫ້ງຫັ້ນນະພີ່ນ້ອງ, ເຮັດຜົງໆເດ້ ໂຕໂມະບໍ່ໄດ້ໃສ່ນ້ຳໃສ່ຫຍັງເດ້. ແຈ່ວແຫ້ງພີ່ນ້ອງເອີຍ, ແຈ່ວແມງແຄງຂົ້ວ ບໍ່ໄດ້ໃສ່ນ້ຳມັນເດ້ພີ່ນ້ອງ. ແລ້ວກໍມາຕຳໃສ່ໝາກເຜັດດິບ ແຊບໆ. ເບິ່ງນີ້ນະ ເໜັງກໍບໍ່ໄດ້ ເຫ່ຍຍ້ວຍໆ ພີ່ນ້ອງ. ຈັກໜ່ອຍກໍເອົາຮຸບເຂົ້າກັນ ແລ້ວກໍກັດໄດ້ເລີຍນະພີ່ນ້ອງເອີຍ, ກັດເປັນປັ້ນເປັນຄຳແລ້ວນີ້ພີ່ນ້ອງ. ທັກທາຍສະບາຍດີເດີພີ່ນ້ອງທາງໄກທາງໃກ້ທຸກຄົນ. ພີ່ນ້ອງທາງໄກກໍຂໍໃຫ້ນອນຫຼັບຝັນດີເດີ ເພາະວ່າເວລານີ້ມັນເປັນເວລາເມື່ອຄືນເດ້ເນາະພີ່ນ້ອງ. ພີ່ນ້ອງທາງອັນໃກ້ອັນອາຊີເຮົານີ້ກໍແມ່ນ ໂມງນີ້ກໍໄປລາໄປການແລ້ວໂມງນີ້. ຜູ້ໃດບໍ່ໄປລາໄປການກໍຢູ່ບ້ານຢູ່ເຮືອນ. ເຮັດວຽກນອກບ້ານກໍຊິບໍ່ໄດ້ເດ້ມື້ນີ້ ນະຄອນຫຼວງວຽງຈັນຝົນຕົກລິນພີ່ນ້ອງເອີຍ. ໂອ້ ອາກາດເຢັນສະບາຍດີ ເໝາະແກ່ການອັນກິນເຂົ້າບ່າຍແຈ່ວເລີຍພີ່ນ້ອງເອີຍ. ອາກາດມັນເຢັນເດ້ ກິນເຂົ້າໜຽວບ່າຍແຈ່ວຮ້ອນໆ ພີ່ນ້ອງ ແຊບໆ. ເບິ່ງມັນເຫ່ຍຍ້ວຍໆ ຈັກໜ່ອຍກໍຮຸບເຂົ້ານີ້ ແລ້ວກໍກັດເປັນຄຳເປັນຄຳໄດ້ນີ້ພີ່ນ້ອງເອີຍ. ເບິ່ງເດ້ພີ່ນ້ອງ ເຫັນບໍ່ນີ້ ຮຸບເຂົ້າກັນນະ ຕຽມກັດໄດ້ໄໝ ກັດ ກັດຕົວໃຫ້ຕົວ ຊັ້ນມັນຊິເຫ່ຍເດ້ພີ່ນ້ອງເອີຍ. ຮຸບເຂົ້າຈັ່ງຊີ້ແລ້ວກໍມັນກັດເລີຍ ຖືວ່າປັ້ນນີ້ນີ້ອີ່ມແລ້ວນີ້ມື້ນີ້ ພີ່ນ້ອງເອີຍ. ແລ້ວກໍຕວດກາເຟໝາກໄມ້ໃສ່ແລ້ວມັນແລ້ວປັບ ພີ່ນ້ອງເອີຍ. ມາເດີ ມາເດີ ແຊບໆເດີນີ້ພີ່ນ້ອງເອີຍ. ເຫັນເປັນແນວນີ້ນະ ແຊບເດີນີ້ ຫອມໆ ມັນເປັນມັນໆໄດ໋ ແມງແຄງນ້ອຍນະພີ່ນ້ອງ. ເຮົາຂົ້ວ ເຮົາກໍຂົ້ວບໍ່ໃສ່ນ້ຳມັນ ນີ້ ປັ້ນໃຫຍ່ໄດ໋ ເຫັນເປັນຈັ່ງຊີ້ກໍໄດ້. ໂອ້ ມາເດີ ມາເດີພີ່ນ້ອງເອີຍ ແຊບໆນຳກັນເດີ. ພີ່ນ້ອງທາງໄກກັບຜູ້ໃດບໍ່ທັນໄດ້ນອນກໍມາເດີ ມາບ່າຍເຂົ້າກັບອັນແຈ່ວແມງແຄງນ້ອຍນຳໂຕໂມະເດີ ຫອມໆ ພີ່ນ້ອງ ມັນໆ ແຊບໆ ມາ ມາ ໂຕໂມະຊິໄປອັນ